ສະບາຍດີລູກຄ້າ, ມື້ນີ້ມີເຄື່ອງເຂົ້າໃໝ່ຈະມາຣີວິວໃຫ້ເບິ່ງເດີ. ຈະມີຄອນໂດ ທາຕິໂກ້ ແລ້ວກໍທັອບແອ. ໂຕນີ້ເປັນໂຕຄອນໂດຫາເຂົ້າໃໝ່. ໂຕນີ້ພໍ່ຄ້າບໍ່ໄດ້ມາຣີວິວດົນແລ້ວ ໂຕນີ້ນະ ປະມານ 4-5 ເດືອນແຫຼະ ບໍ່ໄດ້ມາຣີວິວນະ. ແຕ່ວ່າມີເຄື່ອງເຂົ້າໃໝ່ ດຽວນີ້ມີແລ້ວເດີ. ລູກຄ້າຄົນໃດສົນໃຈຢາກໄດ້ຄອນໂດຊື່ກໍຕິດຕໍ່ມາ. ສ່ວນຄອນໂດແຊັກນີ້ຍັງບໍ່ມີເທື່ອ, ມີຄອນໂດຊື່ຈະມາຣີວິວໃຫ້ເບິ່ງ. ໂຕນີ້ຈະເປັນໂຕຄອນໂດອອກໃໝ່ລ່າສຸດປີ 25 ເລີຍ ໂຕນີ້ນະ. ເຄື່ອງໃໝ່ໆ ເຄື່ອງງາມໆຢູ່. ເຄື່ອງເປັນເຄື່ອງຄອນໂດ ຍິງທີລະລູກ ແຕ່ວ່ານ້ຳໜັກເບົາເດີ. ບໍ່ມີແມັກໃສ່ລູກເດີ ໂຕນີ້ນະ. ຖັງທີ່ເຂົາເຈົ້າຈະໃສ່ເປັນຖັງອາລູເປັນໂຕຖັງ 0.45 ນະ ໂຕຖັງຕັດ ຖັງຕັດ. ສ່ວນກ້ອງສ່ອງຈະໃສ່ເປັນກ້ອງດິສຄັຟເວີຣີຂະໜາດ 3-9x40 ເປັນໂຕທີ່ມີໄຟໃນເລນ ມີສີຟ້າ ແລ້ວກໍສີແດງ. ວາວຫັ້ນຈະໃສ່ເປັນວາວຊື່ ເປັນວາວປັບໃນ ໂຕນີ້ນະ ວາວປັບໃນ ວາວສີດຳເດີ ໂຕນີ້ນະ. ໂຕນີ້ວາວສີດຳຈະດີກວ່າໂຕສີຂາວເດ້ ແຮງກວ່າໂຕນີ້ນະ. ສ່ວນກິບມືກໍຈະໃສ່ເປັນ ໂຕນີ້ເປັນຢາງ ແຕ່ວ່າຈະເປັນສີດຳເລີຍ ເນັ້ນໆ ໂຕນີ້ນະ ເນັ້ນສຸດລະ ເນັ້ນສຸດ. ເລົານີ້ຈະໃສ່ເປັນເລົາທີເຄຮົງກົງ ເລົາເບີ 2 ເລົາ 12 ກຽວ. ໂຕນີ້ເລົາຈະຍາວ 35 ເຊັນນະ ເລົາ 35 ເຊັນເດີ ບໍ່ແມ່ນ 25 ແລ້ວກໍບໍ່ແມ່ນ 53 ນະ. ເຄື່ອງເປັນເຄື່ອງອອກໃໝ່ລ່າສຸດເລີຍ. ເກັບສຽງຈະໃສ່ເປັນເກັບສຽງຂອງສະໄນເປີນະ ຄັກໆເລີຍ. ເປັນສີດຳລວບເລີຍໂຕນີ້ ທັງວາວ ກິບມື ມີຫຍັງກໍເປັນສີດຳໝົດ. ໂຕນີ້ຈະເປັນຄອນໂດຊື່ເດີ ໂຕນີ້ລາຄາບໍ່ໄດ້ສູງເດີ ໂຕນີ້ນະ ລາຄາພໍຟັງໄດ້ ໂຕນີ້ນະ ລາຄາບໍ່ໄດ້ສູງ. ຖ້າວ່າລູກຄ້າຄົນໃດສົນໃຈກໍຕິດຕໍ່ມາທາງເບີວັອດແອັບໄດ້ເດີ ເລື່ອງລາຄາຊິລົມກັນເອງ. ເຄື່ອງນີ້ລາວເປັນລາວເບີ 2 ມີຮັບປະກັນພ້ອມເດີ ມີຮັບປະກັນລາວພ້ອມ. ສ່ວນຕໍ່ໄປຈະເປັນໂຕນີ້ ໂຕນີ້ກໍຣີວິວລະ ແຕ່ວ່າຈະມາຣີວິວອີກໃຫ້ເບິ່ງ ໂຕນີ້ ໂຕນີ້ຈະເປັນໂຕອັນ ທາຕິໂກ້ ທາຕິໂກ້ອອກໃໝ່ລ່າສຸດປີ 25 ເລີຍ ໂຕນີ້. ໂຕນີ້ທາງທ້າຍນີ້ພັບໄດ້ ດຶງໄດ້ ດຶງໄດ້ ແລ້ວກໍພັບໄດ້ ພັບໄດ້. ໂຕນີ້ທ້າຍແໜ້ນນະ ໂຕນີ້ນະ ບໍ່ຄື MCK2 ນະ ໂຕນີ້ທ້າຍແໜ້ນກວ່າ MCK2 ທາງທ້າຍນີ້ນະ ເພາະວ່າເປັນໂຕອອກໃໝ່ ອອກໃໝ່ລ່າສຸດເລີຍ. ກ້ອງສ່ອງນີ້ຈະໃສ່ເປັນກ້ອງດິສຄັຟເວີຣີ ກ້ອງ BSA ນະ ກ້ອງ BSA ຂະໜາດ 4-14x44 ເປັນກ້ອງທີ່ມີຈຸດຈ້ຳນະ ຈຸດທີ່ເຮົາຍິງເສັ້ນເລນຫັ້ນຈະມີຈຸດສີດຳນະ. ສ່ວນວາວຫັ້ນຈະໃສ່ເປັນວາວປັບໃນ ໂຕນີ້ບໍ່ມີວາວປັບນອກນະ ວາວປັບໃນ. ໂຕນີ້ຖັງລົມຈະໃສ່ເປັນຖັງຄາບອນ 0.5 ເປັນໂຕໃຫຍ່ສຸດ ໂຕນີ້ ຖັງຄາບອນ ຖັງໂຕນີ້ນະ. ສ່ວນລາວຈະໃສ່ເປັນລາວທີເຄຮົງກົງ ລາວເປັນລາວເບີ 2ຄືກັນ ລາວ 12 ກຽວ ລາວຍາວ 50 ເຊັນ ໂຕນີ້ນະ ລາວຍາວ 50 ເຊັນ. ໂຕນີ້ກໍມີຮັບປະກັນລາວໃຫ້6 ເດືອນເດີ ໂຕນີ້ນະ. ໂຕນີ້ລາຄາກໍຈະບໍ່ໄດ້ ຄືວ່າລາຄາກໍກາງໆນັ້ນແຫຼະເນາະ ກໍບໍ່ໄດ້ສູງ ບໍ່ໄດ້ອັນຕ່ຳນະ ລາຄາກາງໆ ໂຕນີ້. ໂຕນີ້ງາມໆຢູ່ ອອກໃໝ່ລ່າສຸດເລີຍ. ໂຕນີ້ຈະມີແມັກໃສ່ລູກເດີ ໂຕນີ້ນະ ໂຕນີ້ມີແມັກໃສ່ລູກ ໂຕນີ້ບໍ່ມີເດີ. ໂຕນີ້ບໍ່ແມ່ນວ່າອັນເຮົາບໍ່ສັ່ງແມັກ ເຮົາບໍ່ສັ່ງໂມ່ມາ ມັນຕັ້ງບໍ່ມີຢູ່ໂຮງງານ ໂຕນີ້ເຂົາເຈົ້າຜະລິດຕັ້ງບໍ່ມີ ໂຕນີ້ນະ. ຄອນໂດນະ ໂຕນີ້ລາຄາຖືກ ໂຕນີ້ນະ. ສ່ວນຕໍ່ໄປຈະເປັນຂອງອັນ ທັອບແອ ໂຕນີ້ນະ ໂຕນີ້ຄົນກໍມັກໃສ່ຢູ່ເດ້ ໂຕນີ້ນ້ຳໜັກກໍບໍ່ໄດ້ຫຼາຍ ນ້ຳໜັກຂອງປືນຫັ້ນນະ ບໍ່ໄດ້ຫຼາຍ ໂຕນີ້ເບົາສຸດແລ້ວ ໂຕນີ້ ໂຕນີ້ໜ້າຈະເບົາກວ່າຂອງທາຕິໂກ້ເດ້ ໂຕນີ້ນະ. ທັອບແອ ທັອບແອ ເຂົາເຈົ້າຂຽນວ່າທັອບແອ ອອກໃໝ່ລ່າສຸດປີ 25 ເລີຍ ເຂົາເຈົ້າຈະຂຽນຕິດໃສ່ປືນເລີຍ. ຖ່າຍຈະອອກ ຖ່າຍຈະເປັນໂຕຖ່າຍຍາວນີ້ ທີ່ວ່າຖ່າຍໂຕນີ້ມັນແໜ້ນເດ້ ຖ່າຍແໜ້ນ ແຕ່ວ່າຖ່າຍກໍຖ່າຍດຶງບໍ່ໄດ້ ແຕ່ວ່າພັບໄດ້ເດ້ ທັງຖ່າຍນີ້ນະ ພັບສະບາຍ. ພັບແບບນີ້ແລ້ວກໍອັນຫັນເກັບສຽງອອກໃສ່ຖົງສະບາຍ ໂຕນີ້ ພັບໄຖ່ ໂຕນີ້ກ້ອງສ່ອງກໍຈະໃສ່ກ້ອງ DSA ຄືກັນ ກ້ອງເປັນກ້ອງ DSA ຂະໜາດ 4-14 ຄູນໃຫ້ 44 ສ່ວນວາວຈະເປັນວາວພັບໃນ ຖັງເປັນຖັງອາລູ ຖັງເປັນຖັງຄາບອນ ຖັງຄາບອນ 0.5 ເປັນຕົວໃຫຍ່ສຸດ ຖັງຄາບອນ. ສ່ວນລາວກໍຈະໃສ່ລາວ TK ຮົງກົງ ລາວ 12 ກຽວ ລາວເບີ 2 ຄືກັນ ລາວຍາວ 50 ເຊັນ ມີຮັບປະກັນລາວ 6 ເດືອນໃຫ້ເດີ້. ຕົວນີ້ນ້ຳໜັກເບົານີ້ນະ ສາມຊຸດ ສາມກະບອກນີ້ນ້ຳໜັກເບົາສຸດລະ ເບົາກວ່າໝູ່ນະ ເບົາກວ່າພວກອັນ MC K2 ພວກນີ້ ເພາະວ່າສອງກະບອກນີ້ເປັນຖັງຄາບອນ ແລ້ວກໍຕົວນີ້ເປັນຕົວທີ່ບໍ່ມີເຄື່ອງ ບໍ່ຫຼາຍນະ ຍິງເທື່ອລະລູກນະ ມີແຕ່ຊາດແລ້ວກໍເອົາລູກໃສ່ແລ້ວກໍຍິງເລີຍນະ. ຕົວນີ້ລາຄາກໍ ຕົວນີ້ກໍລາຄາກໍຈະສູງຢູ່ເດ້ ຕົວນີ້ນະ ລາຄາກໍສູງຢູ່ ຖ້າວ່າລູກຄ້າຄົນໃດສົນໃຈແລ້ວກໍຕິດຕໍ່ມາທາງເບີ WhatsApp ເດີ້. ເຄື່ອງທັງມີອາໄຫຼ່ປືນກໍມີ ອັນກ້ອງສູບມີ ລູກປືນກໍມີ ຖ້າວ່າສົນໃຈ ຫຼືວ່າຢາກສອບຖາມແມ່ນຫຍັງກໍຕິດຕໍ່ມາທາງເບີ WhatsApp ເດີ້ ດຽວພໍ່ຄ້າຊິບອກລາຍລະອຽດໃຫ້.